ບ້ານຫຍັງ ໂອ້ ບໍ່ມີຂໍ້ມູນເລີຍ ຊິໄປນີ້ນະ. ແຕ່ວ່າເກັບກຳມາຢູ່ທາງໜ້າ. ເກັບກຳມາທາງໜ້າເອົາເນາະ. ບ້ານໂພນສະອາດ ຢູ່ເມືອງພຽງ ໃກ້ກັບປາກລາຍ. ເດີນທາງນຳກັນ. ຢູ່ຫວ່າງກາງບ້ານເໜືອ ແລະ ໃຕ້. ຫວ່າງກາງພູເລພາ. ງົງເລີຍ ບ້ານເໜືອ ແລະ ໃຕ້. ເປັນບໍ່ໃຫຍ່ ໆ. ມານຳກັນຈັກຄົນນີ້ ສອງ ສີ່ ຫົກ ຫົກຄົນ ຍິງສາມ ຊາຍສາມ. ຖາມວ່າຮູ້ສຶກຈັ່ງໃດເນາະ? ຮູ້ສຶກປວດຮາກ. ຂໍຖາມຄວາມຮູ້ສຶກຈາກການຂີ່ລົດນີ້ແຫຼະ. ຮູ້ສຶກຈັ່ງໃດເນາະ ຜູ້ບ່າວຜູ້ສາວນີ້ ຂ້າງຫຼັງນີ້? ມີຄວາມຮູ້ສຶກຕື່ນຕັນໃຈຫຼາຍ. ຕື່ນເຕັ້ນ. ຄັ້ງແລກທີ່ໄດ້ຢຽບນ້ຳປຸນຂອງປີນີ້. ໄປອາບຈົນນ້ຳຊິແຫ້ງ. ຄືເປັນເຈົ້າຊວນມານັ່ງຕຳຫຼວດໄປວ່າຫາເຂົາຢູ່ ກິນໝົດແລ້ວ. ບໍ່ຈີນເນຍ. ວ່າໃຫ້ກູຊິເຮັດ ເຂົາໝົດເຮງເພິ່ນຄ່ອຍ ໆ. ມັນເດິກເລີຍ. 2 ຊົ່ວໂມງ. ສ່ຳອັນນີ້ມື້ນັ້ນເລີຍເນາະ ອັນນີ້ມັນໄວກວ່ານັ້ນເນາະ ແຕ່ຮອດຫ້ອງ 2 ໂມງ. ສູ້ປິດຫ້ອງ. ບອກຊ້ຳກະ. ເວົ້າໄປນີ້ ໂອ້ໂຫ ຫ້ວຍຈົນຮອດມືເຮົານີ້ແຫຼະ. ເຈັບ ເນາະ ໜັກປວດ. ບໍ່ ຫ້ວຍບໍ່ພໍເນາະ ເຍີຢູ່ຕໍ່. ເຫັນຊື່ ອ່ານຊື່ເຂົາຊື່ໆ ຍັງຫົວຄວັນເລີຍເນາະ. ຊື່ກູບໍ່ເປັນຕະຫຼົກເລີຍ. ຊື່ກູເປັນຕະຫຼົກປານນັ້ນ. ໜ້າເປັນຄົນດີ. ມື້ນີ້ມີຄົນລົບເຈັບບໍ່? ຕອນແລກມັນພຸດໄວ້ຈັກມື້ ນັກຮຽນນີ້ ເກີບັນໂດຢູ່ນີ້ ຄືຢູ່ສະມາ. ເປັນຄວາມເນາະ. ນ້ຳປຸນແລ້ວກໍແມ່ນມີບໍລິການ. ບໍ່ມີຄົນເນາະ. ບໍ່ມີເລີຍເນາະ. ບໍ່ມີຄົນ. ຕ້າວເລີຍ ຕ້າວເລີຍ ຕ້າວເລີຍ. ເນັດຊ້າ ອີຫວຽດນະ. ອີຫວຽດ ອີຫວຽດກໍຍັງຖາມກູ ຕ້າວເຈຍເລີຍມາ. ໄປໃສດີວະ? ຈົບ ໄປເຮືອນບ້ານເກົ່າກໍໄດ້. ຄືຈອດຕອນນີ້. ຈອດນີ້ກໍໄດ້ ຕໍ່ນີ້ກໍໄດ້. ຕອນນີ້ນະ. ລົດເກີນ. ບໍ່ຕ້ອງຢື້ເວລາໃຫ້ເຈັບຫົວໄປຫຼາຍກວ່ານີ້. ລົດໄຟກໍ ເຂົາກໍອອກໄດ້ຢູ່ ກໍອອກໄດ້ເນາະ. ເຮົານີ້ຊິອອກໄດ້ບໍ່? ຈະຮວກແລ້ວ ມ່ວງເອີຍ. ບໍ່ ບໍ່ ວັນນັ້ນລາວຄ່ອຍແລ່ນເອົານ້ຳນຳ ເຄື່ອງດື່ມ ແລະ ອາຫານເຂົ້າມາ. ຊິຈອດໄປເທິງ. ເຄື່ອງກໍຊິເອົາເຂົ້າໄປນຳ. ຊິໄປຈອດທີ່ເທິງເອົານະ. ໂອ້ຍ ໄປຖືຕີນ ຕີນ ກະເປົາເປື້ອນແທ້ ແມ່ງຫຍັງເນາະ. ໂອ້ຮາຍ ອັນນີ້ເຮົາກໍຮອດນຳພຸ້ນລະ ຊິກາອັນ ອາບນ້ຳໄຖເຄື່ອງ. 大家好 大家好 你好 你好. ເອົາ ຈີນທັງມວນແລ້ວນີ້ນະ. ເຂົ້າອັນຫຼານມັນກິນ. ເວົ້າກູລົມໄດ້ບໍ່ເນາະ? ອາຈຸນ ນີ້ຮາວ ນີ້ຮາວ ອາຈຸນ ລົມຈີນ. ມື້ນີ້ພາທົວຈີນມາເນາະ. ທົວຈີນທັງໝົດທັງມວນເລີຍ. ບໍ່ເຂົ້າໃຈຫຍັງກໍຖາມໄດ້ເດີ. ມີຫຼາຍຊົ່ວໂມງ. ມາເບິ່ງບັນຍາກາດຢູ່ນ້ຳປຸນກັນ. ນີ້ແມ່ນ ທາງຫຼັງນີ້ແມ່ນຄົວຈີນເນາະ ອັນນີ້ຄົວຈີນທັງໝົດລະ ເສື້ອຂາວ ມັນຈະໄດ້ໝໍ ຈົນບໍ່ຢ່າງ. ເອີຍ ບັກນ້ອຍນັ້ນ ເບິ່ງຜູ້ບ່າວນ້ອຍແທ້ນີ້ແຫຼະ ບ່າວນ້ອຍອາບນ້ຳ. ຄິດເຖິງຮອຍ. ໂອ້ຍ ມັດຢູ່ກັບມັນ ນິໄສບໍ່ດີເລີຍ. ຍາມມາເຈັບບໍ່ມາ. ດຽວຊິພາໄປເບິ່ງບ່ອນນ້ຳໄຫຼ. ເອົາ ດຽວເບິ່ງນ້ຳຕົກບ່ອນນັ້ນ ບ່ອນນ້ຳມັນແຫ້ງເນາະ. Oh my god ແມ່ນຫຍັງນີ້ນະ? ອໍ ແມ່ນຫຍັງນີ້ຄືເປື້ອນແທ້? ໂອເຄ ຄິດວ່າເປື້ອນເດ້ເນາະ. ຈຸດນີ້ແມ່ນບ່ອນນ້ຳໄຫຼ ບ່ອນບໍ່ນ້ຳ ເປັນອ່າງໃຫຍ່ເລີຍ ແລ້ວນ້ຳຢູ່ບ່ອນນີ້ຈະໄຫຼອອກມາທາງນີ້. ໂອເຄ. ນີ້ເດີ. ເຈັບເອົາ ເອົາທີ່ສະບາຍໃຈເລີຍເດີ. ລະວັງເບິ່ງກ່ອນເນາະ ສັດຕົກນ້ຳກໍຈະມີເລື່ອງມີລາວ ເຄື່ອງດຽວນີ້ແຫຼະ. ອັນໃດບໍ່? ອັນໃດ? ເພື່ອເປັນຈຸດທີ່ແບບທໍລະມານນຳສົມຄວນ. ຄືຊິຫາວ.